ເອົາ ສະບາຍດີພີ່ນ້ອງ ມື້ນີ້ທາງວຽງຈັນເຮົາກະຝົນຕົກແຕ່ເຊົ້າເນາະ ແລະບໍ່ໄດ້ອອກໄປທາງໃດ ບັນຍາກາດກະຝົນຕົກແຕ່ເຊົ້າ ແລ້ວກະຄຶ້ມຢູ່ຕະຫຼອດ ກະບໍ່ຮູ້ວ່າຊິຕົກເບິດມື້ ຫຼືວ່າຈັ່ງໃດ. ເຮົາກະມື້ນີ້ມີລາຍການທີ່ວ່າເຮັດອໍເປັດພີ່ນ້ອງ ກະຊິເຮັດໄປຕາມທີ່ວ່າຜູ້ຊາຍເຮັດເນາະ ວ່າເອົາຫຍັງໃສ່ແດ່. ໄປຕະຫຼາດ ມື້ກີ້ກໍໄປແວ່ຕະຫຼາດວ່າ ຊື້ຜັກ ເພິ່ນກໍຈັບຫັ້ນຈັບນີ້ໃສ່ໃຫ້ຄົບ ວ່າຊິເຮັດອໍເປັດ. ເຂົາເຈົ້າກໍຈັບຜັກຫຼາຍໆຢ່າງໃຫ້ເນາະ ກໍລະເອົາໝົດ ເພິ່ນໃຜເອົາຫຍັງໃຫ້ກໍລະເອົາ. ເຮົາຊິບໍ່ເຮັດເຕົາໄຟຟ້າເດ້ ເຮັດເຕົາໂລກນີ້ ຕັ້ງໄຟລຽບຮ້ອຍ. ເປັດນີ້ກໍເປັນເປັດທີ່ວ່າ ເປັດບ້ານໆເດີ ບໍ່ແມ່ນເປັດຫວຽດນີ້ ສັບໄວ້ແຕ່ວານນີ້ລະນີ້ ເປັດບ້ານໆນີ້. ມື້ນີ້ເຄື່ອງບໍລິໂພກເຮົາຈະມີ ດຽວນີ້ເຮົາຕຳແລ້ວ ມີຫົວສີໄຄ ຜັກບົ່ວ ຜັກທຽມ ຄົບຢູ່ໃນຫັ້ນ ແລ້ວກະຢູ່ໃນນີ້ຈະມີຜັກຊີ ຜັກອີ່ຕູ່ ນາງຕູ່ ໝາກເຜັດສົດໃສ່ອີກ ແລ້ວກະໃບຂີ້ຫູດ ຜັກບົ່ວໃບ ແລະຫອມປ້ອມເນາະ. ຍັງມີອີກຢູ່ໃດບາດນີ້ ເພີ່ມມາອີກ ໝາກເຂືອກັບໝາກໄຊນ້ອຍ. ໂອ້ ຄັກແລ້ວບາດນີ້. ຖ້າວ່າເຮັດບໍ່ຖືກບໍ່ຫຍັງກະຄອມເມັນເຂົ້າມາໄດ້ເດີ ວ່າມັນຊິເປັນຕາກິນບໍ່ ວ່າມັນຊິອອກມາໃນຮູບແນວແບບໃດ. ແລ້ວກະເຂົ້າເບືອຢູ່ນີ້ ລໍເຂົ້າເບືອໃຫ້ມັນໄນແດ່ຈັກໜ້ອຍ. ເຮັດອໍເປັດກິນແຊບໆ ລອງເບິ່ງມື້ນີ້ນະ ວ່າໄປທາງໃດ. ນີ້ໃສ່ເຕົາໂລຫອມໆ ໄຟໄມ້ຖ່ານຂຶ້ນມາເນາະ. ມາເດີທຸກຄົນ ມາເບິ່ງນຳກັນ ມາກິນນຳກັນ. ຂັ້ນຕອນ ໂອ້ ໄຟໄໝ້ໝໍ້ແລ້ວບາດນີ້. ຂັ້ນຕອນຂັ້ນແລກ ເຮັດໄປຕາມທີ່ວ່າສືບທອດພໍ່ແມ່ມາເນາະ ເອົາລົງໄປຈັ່ງຊີ້ນັ້ນລະ. ໝໍ້ນ້ອຍປານໃດ ເປັດໂຕບັກໃຫຍ່ໆ ບາດນີ້. ສາກ່ອນບາດນີ້ ເຫັນໝໍ້ບໍ່? ແມ່ນ. ເຫັນໝໍ້. ຂົ້ວ ຖ່າຍແລ້ວບໍ່ນີ້ນະ ອັນນີ້ນະ? ເອົາ ຢ່າເວົ້າ ໂນ່ ມັນຖືກຢູ່ບໍ່ນີ້ ມາເບິ່ງກັນແມ່. ແຕ່ວ່າບໍ່ລຸກໃນ ບໍ່ເວົ້າໄດ້ນຳຄລິບນີ້. ນີ້ຖ່າຍແລ້ວນີ້ ເອົາໃໝ່. ເອົາ ການລໍຄອຍທີ່ວ່າໃຫ້ຜັກບົ່ວຜັກທຽມ ທີ່ວ່າເຄື່ອງເທດທີ່ວ່າເຮົາຕຳລົງໄປນີ້ ມັນຊິຫອມໆ ຈັກໜ້ອຍ ເຫຼືອງຫຸ້ຍໆ ໄດ້ໜ້ອຍໜຶ່ງເນາະ. ຈາກນັ້ນກໍເອົາເປັດລົງ. ແຊບໆ ແລ້ວອໍເປັດ ອໍເປັດຢູ່ບ້ານເຮົາເດີ ບໍ່ແມ່ນເປັດລ້ຽງເນາະ ເປັດນີ້ເປັນເປັດລ້ຽງເອງ ສັ່ງເຂົາເຈົ້າມາໃຫ້ ເຮັດໝົດໂຕ ໂຕເປັດເທບບັກໃຫຍ່ໆ ພຸ້ນແຫຼະ. ເອົາ ມາເບິ່ງຂັ້ນຕອນຕໍ່ໄປວ່າມັນຊິອອກມາເປັນຮູບແນວໃດ. ບາດນີ້ເຮົາຊິໄດ້ເອົາເປັດລົງບາດນີ້. ໂອ້ ໂອ້ ຫຼາຍແທ້. ກິນໝົດບໍ່ພີ່ນ້ອງເອີຍ? ກິນໝົດບໍ່ນີ້ນະ? ກິນບໍ່ໝົດກໍເອົາເຂົ້າຟຣີເຊີໄວ້. ກິນຫຼາຍເທື່ອ ຊີວິດອັນເປັນຢູ່ຂອງຊາຍໂສດເນາະ. ເອົາ ຄຸກເອງ ທຳເອງ ເຮັດກິນເອງ ມັນຈະຄ່ອຍແຊບ. ໝໍ້ນ້ອຍ. ໝໍ້ນ້ອຍໂພດ ຜັກຍັງບໍ່ໄດ້ໃສ່ ຜັກຍັງບໍ່ໄດ້ໃສ່ລະເຕັມແລ້ວເດ້. ໄປ າເດີພີ່ນ້ອງທາງໄກ ມາກິນອ່ອມເຫັດນຳກັນ ຮັບຮອງວ່າແຊບ ຮັບຮອງວ່າແຊບ. ແຕ່ມາຢູ່ບ້ານຫຼັງນີ້ເປັນເທື່ອທີສອງ ເຮັດເອາະ ສ່ວນຫຼາຍຈະໄປຊື້ອາຫານສຸກມາກິນແລ້ວກໍແລ້ວ ແຕ່ວ່າມັນກໍບໍ່ແຊບ ລາງເທື່ອມັນກໍບູດກໍເນົ່າມາເນາະ. ຂອງເຂົາເຈົ້າເຫຼືອກິນເຫຼືອຂາຍ ແລ້ວເຂົາເຈົ້າກໍມາຂາຍຕໍ່ ກໍບໍ່ມີລົດຊາດ. ແຕ່ຄົນກໍຍັງໄປແຫ່ຊື້ຢູ່ ແຕ່ເຮົານີ້ຫຼາບແລ້ວ ກິນໄດ້ແຕ່ຊີ້ນຫຼອດຊີ້ນຫຍັງໄປຫັ້ນແຫຼະ ມັນບໍ່ບູດ. ເຄື່ອງທີ່ເປັນເອາະເປັນແກງແລ້ວ ໂອ້ ມັນຢາກບູດ ຢາກບູດເລີຍ. ຫຼັງຈາກທີ່ວ່າໃຫ້ຊີ້ນເຫັດນີ້ໃຫ້ມັນໝາດຈັກໜ້ອຍເນາະ ໝາດຈັກໜ້ອຍແລ້ວເຮົາກໍເອົາຫຍັງໃສ່ກ່ອນພີ່ນ້ອງ? ເອົາຜັກໃສ່ກ່ອນບໍ່ ຫຼືວ່າເອົາເຂົ້າເບືອ ຫຍັງກໍລົງໄປນຳກັນນີ້ແຫຼະເນາະ. ລໍຖ້າຈັກໜ້ອຍ ລໍຖ້າຈັກໜ້ອຍ. ໂອເຄ ກົດສີແດງໄວ້. ນີ້ ມາຮອດຂັ້ນຕອນນີ້ແລ້ວເດີ ຫອມແລ້ວ ຫອມແລ້ວ. ຈັກໜ້ອຍ ອີກຈັກ 5 ນາທີ 10 ນາທີແລ້ວ ເຮົາກໍຊິໄດ້ເອົາເຂົ້າເບືອໃສ່ ຫອມໃສ່ ແລ້ວກໍຈັດແລ້ວ ບາດນີ້ນະ ອາຫານມື້ນີ້ນະ. ສະບາຍດີ ລຸຍ ກິນໜ້າພີ້ໄດ້ແມ່. ມື້ນີ້ເຮັດຫຍັງກິນມື້ນີ້? ເຮັດເອາະເປັດ ເຮັດເອາະເປັດ. ເຮົາສັ່ງອໍເດີຄຸກນີ້ມາແຕ່ຮາວາຍພຸ້ນເດີ ທ້າວທຣຳສົ່ງມານີ້ນະ ເຮັດເອາະເປັດວ່າຊັ້ນເດ້. ເອົາ ຊີວິດສາຍໂສດເນາະ ມາເຮັດຢູ່ເຮັດກິນນຳກັນ ເອາະເປັດກິນ. ພຸ້ນລະ ເປັນທິດພຸ້ນລະ ຈັກຊິໝົດນີ້ ເອາະເປັດນີ້ນະ. ເປັດໂຕບັກໃຫຍ່ ໂຕໃຫຍ່ແລ້ວກໍເປັນໂຕ ເປັດສອງໂຕເພິ່ນເອົາມາໃຫ້ ແລ້ວປີ້ງກິນເຄິ່ງໜຶ່ງ ແລ້ວເຫຼືອໂຕເຄິ່ງ ບາດນີ້ເອາະເບິດ ໝໍ້ນ້ອຍຊ້ຳບາດນີ້ນະ. ໂອ້ຍ ວັນທິດ ຢູ່ບ້ານເຮົາກໍມີແຕ່ຈັ່ງຊີ້ນີ້ລະ ສຽງເພງຊັ້ນເກືອບທຸກຫຼັງຄາເຮືອນ. ກໍຈັກຊິເວົ້າຈັ່ງໃດວ່າຈັ່ງໃດ ທີ່ເພິ່ນທີ່ໂຕເນາະ. ບ້ານເຮົາກໍມີລູກຫຼານສີ່ຫ້າໂຕພຸ້ນໃດ໋ ບາດນີ້ນະ. ເອົາ ໃຜຕ້ອງການເດີ ແຊັດເຂົ້າມາຖາມໄດ້ເດີ. ນີ້ ນີ້ກໍສອງຢູ່ນີ້ນະ. ຮອດມື້ແລງມາກໍ ບາດນີ້ຕຸ້ຍ ເຮັດຫຍັງຢູ່? ເຮັດຫຍັງຢູ່? ກຳລັງໜຶ້ງເຂົ້າແລງ. ໂອ້ ອຸ່ນເຂົ້າ ອຸ່ນເຂົ້າ ກຳລັງໜຶ້ງເຂົ້າແລງວ່າຊັ້ນ. ຫຸງເຂົ້າເບິ່ງກ່ອນເດີ ອຸ່ນເຂົ້າ. ນີ້ ເຂົ້າທີ່ເຫຼືອແລ້ວເພິ່ນອຸ່ນ ເພິ່ນບໍ່ມັກກິນເຂົ້າເຈົ້າ ມັກກິນເຂົ້າໜຽວວ່າຊັ້ນ. ເຊົ້ານີ້ກໍເຫັນລຸກແຕ່ເຊົ້າພຸ້ນ ເຫັນລຸກແຕ່ເຊົ້າ ມາເຮັດປົ່ນປາຄໍ່ເກືອບໂລໜຶ່ງ 9 ຂີດ ເກືອບຂີດໜຶ່ງກໍໂລໜຶ່ງແຫຼະ. ເກືອບຂີດໜຶ່ງກໍວ່າໂລໜຶ່ງ ບັກແຊບໆໜຶ່ງ. ປົ່ນປາຄໍ່ໜຶ້ງກໍແຊບ. ເປັນຈັ່ງໃດໄປທ່ຽວມື້ນີ້ນະ? ເຫັນໝູ່ຄູ່ ພໍ້ໝູ່ໃໝ່ຫຼາຍຄົນຢູ່ແມ່ນບໍ່? ຫ້າຫົກຄົນ ຫ້າຫົກຄົນ ແຕ່ວ່າພວກທີ່ວ່າຖືກສົ່ງມານຳກັນ ພວກມາໃໝ່ມາເກົ່າ ພວກມາໄດ້ 7-8 ເດືອນກໍມີ ມາໄດ້ 5-6 ເດືອນກໍມີ ເພາະວ່າມັນຈະມີຄົນໃໝ່ມາຢູ່ເລື້ອຍໆເນາະ. ກໍເລີຍພາກັນໄປແກຣນໂອເປັນນິງຂອງນາຍຈັນ ມາຈາກເຟຣສໂນ ເຖົ້າແກ່ໃຫຍ່ ລາວຫັ້ນໄດ້ມາລ້ຽງໄກ່ຕອກເປັນພັນກວ່າໂຕພຸ້ນແຫຼະ ແລ້ວມາເປີດຮ້ານອາຫານຢູ່ໜອງແຕ່ງ ເຂົ້າໄປໃນຫັ້ນ ເຮົາໄປຫຼົງທາງ ກໍວ່າຊິມັນໄກ ບັດອອກມາຊະວ່າຢູ່ໃກ້ໆນີ້ວ່າຊັ້ນ. ຕອນນີ້ໄອ້ຕຸ້ຍນີ້ກະຊິເອົາມາຢູ່ວຽງ ມາຊອກລ້າຊອກການ ແຕ່ລະລ້າການກະຊິພໍມີຢູ່ ແຕ່ເຮົານີ້ຍັງຍາກບັນຫາໜຶ່ງ ຄືຫຍັງ ເພາະວ່າເຮົາບໍ່ມີບັດປະຊາຊົນ ບໍ່ມີສຳມະໂນ ບໍ່ມີສຳມະໂນຄົວ. ອ້າຍ ໝານ້ອຍກໍກັດກັນຢູ່ບໍ່ເຊົາຈັກເທື່ອ. ຄືນີ້ແມ່ນອາທິດໜ້ານີ້ກະຊິພາລົງໄປບ້ານເກິນ ໄປເຮັດສຳມະໂນຄົວ ເພາະອ້າຍເອື້ອຍນ້ອງນີ້ຍັງຮັບຮູ້ວ່າເປັນອ້າຍເປັນພີ່ເປັນນ້ອງກັນຢູ່ ແຕ່ວ່າເຂົາເຈົ້າຊິແລ່ນໃຫ້. ຫຼັງຈາກທີ່ວ່າເຮົາໄດ້ສຳມະໂນຄົວແລ້ວ ເຮົາຈັ່ງຄ່ອຍເຮັດການໄດ້. ຖ້າຄົນພວກນີ້ທີ່ວ່າບໍ່ມີບັດມີເບີ ອັນ ອາດຈະເຮັດບໍ່ໄດ້ເທື່ອ ເພາະວ່າເຂົາເຈົ້າກໍຕ້ອງສຳພາດເຮົາ ແຕ່ວ່າສຳມະໂນຄົວມາແຕ່ບ້ານໃດ ຢູ່ບ້ານໃດເນາະ. ອາທິດໜ້າເພິ່ນລະຊິພາລົງໄປບ້ານເກິນ ໄປເຮັດໜັງສຽນໜັງສືຈົບເຈືອ ແລ້ວກໍຊິມາແຈ້ງໃນບ້ານ ຢູ່ບ້ານເຮົາ. ນີ້ລະຊີວິດການເປັນຢູ່ ຄົນທີ່ຖືກສົ່ງມາເນາະ ເຮົາກະຖືກສົ່ງມາ ເພິ່ນບໍ່ໄລ່ມາ ເຮົາກະມາເອງ ມາຢູ່ນຳກັນຈັ່ງຊີ້ນີ້ລະ ໜຶ້ງເຂົ້າກິນ ເຮັດກິນ ຊ່ອຍເຫຼືອໂຕເອງ ນີ້ລະ. ກິນເຂົ້າໜຽວບ້ານເຮົາ ຫຍັງກໍບໍ່ສູ້ບ້ານເຮົາລະ. ແກ່ນຢູ່ບໍ່ລະ ຢູ່ບ້ານເຮົານີ້ນະ? ເອີ ກໍທຳມະດາ. ເອີ ຢູ່ໄດ້ເນາະ. ຢູ່ໄດ້ ມັນກໍຕ້ອງໄດ້ຢູ່ລະເວີຍ. ຢູ່ໄດ້ ຍັງມີພີ່ມີນ້ອງຢູ່ເດ້ ຕ້ອນຮັບນະ. ເຖິງວ່າຈະມາແບບທີ່ວ່າສຸກເສີນໂລດ ກໍບໍ່ໄດ້ມີຫຍັງຕິດໂຕມາ ກໍຍັງມີພີ່ມີນ້ອງຕ້ອນຮັບຢູ່ເນາະ. ແມ່ນ. ອ້າຍນ້ອງຍັງມີຫຼາຍຄົນຢູ່. ຂັ້ນຕໍ່ໄປກໍຊິໄດ້ເຮັດລາເຮັດການພຸ້ນລະ. ຂ້າງບ້ານເດີ ເປີດເພງເດີ ບໍ່ແມ່ນໃນເຮືອນນີ້ເດີ ຂ້າງບ້ານເດີ ເປີດເພງນະ. ເປີດທຸກມື້ ທຸກມື້ ອັນເພງນີ້ນະ. ເອົາ ເຮົາຊິໄປໃສຕຸ້ຍມື້ນີ້? ເວລາເລາະຫຼິ້ນ ເລາະຫົວໄປຊັ້ນລະ ຢູ່ບ້ານລະກະເຊັງ. ຢູ່ບ້ານລະກະເຊັງ. ເມື່ອກີ້ກໍຫາກໍມາແຕ່ງານໜຶ່ງເດ້ເນາະ. ເອີ. ບັດນີ້ໄປງານທີສອງບັດນີ້ນະ. ເອີ. ໄປຫາທ່ານສອນມາຈາກຮາວາຍເນາະ. ເອີ ແມ່ນ. ໄດ້ຍິນວ່າທ່ານສອນນີ້ ຫຼານສາວເພິ່ນ grand opening ຄືກັນ ແຕ່ວ່າຈະເປີດຮ້ານຫຍັງເນາະ ຮ້ານອາຫານບໍ່ ຫຼືຮ້ານຂາຍເຄື່ອງຍ່ອຍບໍ່ ຫຼືວ່າຈັ່ງໃດເນາະ ເຮົາກໍໄປເບິ່ງນຳກັນເນາະ. ໂອເຄ ອ້າວ ໄປນຳກັນອີກ. ໂອ້ຍ ລູກຫຼານກໍແລ່ນຕັດໜ້າຕັດຫຼັງຢູ່. ເອົາ ມື້ນີ້ມີໂອກາດຫຼາຍ ມີເວລາຫຼາຍໆ ພາຕຸ້ຍອອກກິນລົມຊົມວິວຕາມແຄມຂອງ. ຕອນນີ້ເຮົາກໍໄດ້ຢືນຢູ່ສາມແຍກປາກປ່າສັກເນາະ ກະຊິມາຫາໝູ່ໂຈໂຈ້ມາຫຼິ້ນວຽງຈັນ ລົງມາວຽງ ກໍເລີຍຊິມາຫາໝູ່ຕຳຈອກຕຳແຈ່ວກັນຢູ່ແຖວນີ້ເນາະ ຖາມຂ່າວສະບາຍດີກັນ ຊິວ່າກັນຈັ່ງໃດ ບໍ່ໄດ້ເຫັນກັນດົນແລ້ວ. ໂອເຄບໍ່ຕຸ້ຍ? ເອີ ໄປ. ເອີ ໂອເຄ ວ່າໄປ ວ່າຊັ້ນ ໄປເຮົານະ.